ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງແອດມິນຖິ່ນໂພນງາມ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາກໍຊິມາຣີວິວ ຫຼືວ່າມາຕິດຕາມວຽກງານການສ້າງສາພັດທະນາເນາະ. ເຊັ່ນເກົ່າເຊັ່ນເຄີຍ ກໍຄືຢູ່ໃນທ້ອງຖິ່ນໂພນງາມຂອງພວກເຮົາ ກໍຄືຕິດຕາມວຽກງານການສ້າງຂອງພະເດດພະຄຸນອົງພໍ່ທ່ານໃຫຍ່ແກ້ວ ສິລິປຸນໂຍເນາະ ເຈົ້າອະທິການວັດປ່າພະທາດໂພນງາມ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ເພິ່ນກຳລັງສ້າງສາລາ ຫຼືວ່າສ້າງບ່ອນຊົມການແຂ່ງຂັນເຮືອຊ່ວງເນາະ ທີ່ເພິ່ນໄດ້ຈັດຂຶ້ນໃນທຸກໆປີຢ່າງຍິ່ງໃຫຍ່ອະລັງການພໍສົມຄວນເນາະ. ແລ້ວກໍຕອນນີ້ເພິ່ນກໍສ້າງສາລາ ກໍຖືວ່າຫຼັງໃຫຍ່ພໍສົມຄວນເນາະ. ຖືວ່າຄວາມຍາວຢູ່ປະມານ 28 ແມັດ ເພິ່ນວ່າເນາະ 28 ແມັດເນາະ. ເອົາ ຊັ້ນທ່ານໃດມີໃຈໃສສັດທາ ຢາກໂມທະນາ ປະກອບສ່ວນບຸນກຸສົນໃນການສ້າງສາລາຫຼັງນີ້ ກະຂໍຮຽນເຊີນໄດ້ເນາະ. ຕິດຕໍ່ມາກໍໄດ້ ຫຼືວ່າມາໂມທະນາກັບເພິ່ນໂດຍຕົງກໍໄດ້ເນາະ. ສະນັ້ນຂ້າພະເຈົ້າກະ ສຳລັບຜູ້ຢູ່ໄກ ຂ້າພະເຈົ້າກະຊິອາສາເປັນສະພານບຸນໃຫ້ເນາະ ທີ່ວ່າທ່ານໃດຢາກອຸປະໂມທະນາປະກອບສ່ວນຮ່ວມບຸນນຳເພິ່ນເນາະ ກະເຊື້ອເຊີນພໍ່ແມ່ພີ່ນ້ອງໂມທະນາຕາມກຳລັງຊັບ ຕາມກຳລັງສັດທາໄດ້. ພໍດີຕໍ່ກັບຫຼັງເກົ່າເນາະ ພໍດີຕໍ່ກັບຫຼັງເກົ່າ ຖືວ່າຍາວເລີຍເນາະ. ສຳລັບຫຼັງເກົ່າຫຼັງນີ້ກໍຖືວ່າເປັນການນຳພາສ້າງເນາະ ໂດຍຂ້າພະເຈົ້າເອງ ກໍຄືໃນຊ່ວງທີ່ເປັນຍາຄູໃນຕອນນັ້ນເນາະ ກໍຖືວ່າໄດ້ສຳເລັດເນາະ. ຕອນນີ້ກໍເປັນ ເພິ່ນກໍໄດ້ສ້າງຫຼັງໃໝ່ຂຶ້ນເນາະ ຖືວ່າຍາວສົມຄວນ 20 ກວ່າແມັດເນາະ. ບໍ່ຮູ້ວ່າຊິທັນຫຼືບໍ່ທັນງານແຂ່ງຂັນປີນີ້ເນາະ. ເປັນຈັ່ງໃດຊ່າງ ທັນຢູ່ບໍ່ງານແຂ່ງຂັນປີນີ້? ໂອ້ ເບິ່ງໄປຕາມ ເບິ່ງຕົວຈິງເພິ່ນວ່າ ເພາະວ່າຊ່າງເຮົານີ້ກະຊາວໄຮ່ຊາວນາແດ່ເນາະ ຍາມຟ້າຍາມຝົນແດ່ ຍາມຟ້າຍາມຝົນແດ່ ເພິ່ນວ່າ ບໍ່ແມ່ນ ລົງໄຮ່ລົງນາ ລົງໄຮ່ລົງນາ ເປັນສະຖານໜຶ່ງ ແມ່ນໆໆ ເພາະວ່າຊ່ວງນີ້ກໍຊ່ວງເຮັດໄຮ່ໄຖນາ ເພິ່ນວ່າຖ້າກ້າຍາວນີ້ກໍຊິໄດ້ໄປດຳນາອີກແລ້ວເດ້ພີ່ນ້ອງເອີຍ. ໄຖຫຸດນາອີກເພິ່ນວ່າເນາະ. ເບິ່ງໄປ ຊິທັນບໍ່ທັນກໍມາຕິດຕາມນຳກັນ. ບາງທີນີ້ກະຊ່າງເພິ່ນຄາ ບາງທີກະທຶນໝົດກໍມີໄດ໋ເນາະ ເພາະວ່າພໍ່ທ່ານເຮົາກະສ້າງຫຼາຍຢ່າງເນາະ ສ້າງຫຼາຍຢ່າງຄຽງຄູ່ກັນໄປ. ສະນັ້ນທຶນຮອນນີ້ກໍບໍ່ທຳມະດາເນາະ. ຫຼັກໆຄືເພິ່ນສ້າງຄຽງຄູ່ກັນໄປ ກໍຄືເບື້ອງຕົ້ນເພິ່ນກໍສ້າງກຸຕິ ກໍຍັງບໍ່ທັນສຳເລັດເນາະ. ຕອນນີ້ຢູ່ໃນຊ່ວງການຕີເພດານ ເພດານໄມ້ຍັງບໍ່ທັນສຳເລັດຊັ້ນເທິງເນາະ. ແລ້ວກະນອກນັ້ນກໍຍັງໄດ້ສ້າງອົງພະທາດໂພນງາມໄປພ້ອມ. ກະຕອນນີ້ກະພະທາດໂພນງາມກະສຳເລັດໄປແລ້ວປະມານ 90 ເປີເຊັນເນາະ. ແລະພ້ອມກັນນີ້ເພິ່ນກໍຍັງໄດ້ສ້າງສາລາເນາະ ສາລານ້ຳ ຫຼືວ່າບ່ອນຊົມການແຂ່ງຂັນເຮືອຊ່ວງເນາະ. ແລ້ວກໍບ່ອນຈຸດປ່ອຍ ບ່ອນຈຸດປ່ອຍໃກ້ໆເນາະ. ຊິຊູມລອງເບິ່ງ ບໍ່ເຫັນບໍ່ເຫັນ ບ່ອນຈຸດປ່ອຍ ກໍເພິ່ນກໍໄດ້ປຸກສາລາໃຫ້ກັບກຳມະການປ່ອຍເຮືອເປັນທີ່ຮຽບຮ້ອຍເນາະ. ຖືວ່າບໍ່ທຳມະດາເດ້ ຖືວ່າເພິ່ນສ້າງຫຼາຍຢ່າງເນາະ ຫຼາຍຢ່າງພໍສົມຄວນ. ສະນັ້ນກໍຄືເວົ້າຫັ້ນແຫຼະ ຜູ້ໃດມີໃຈໃສ່ສັດທາ ຢາກອະນຸໂມທະນາຮ່ວມບຸນນຳເພິ່ນ ກະຕິດຕໍ່ມາໄດ້. ຂ້າພະເຈົ້າຊິອາສາເປັນສະພານບຸນໃຫ້ ຫຼືວ່າຜູ້ໃດຢູ່ໃກ້ສະດວກມາ ມາຂາບໄຫວ້ ແລ້ວກະພ້ອມທັງໂມທະນານຳເພິ່ນ ກະສາທຸໂມທະນານຳເນາະ. ແລ້ວກະໂດຍສະເພາະຜູ້ໃດຢາກສະໜັບສະໜູນສ້າງເປັນນ້ຳດື່ມ ນ້ຳຫວານກະແຮ່ງດີ ເພິ່ນວ່າ ຊ່າງເພິ່ນວ່າ. ຊ່ວງນີ້ກະຢາກຂາດແຄນນ້ຳຫວານແດ່ ຊ່າງເພິ່ນວ່າ ສະປອນເຊີບໍ່ຄ່ອຍມີປານໃດ. ສະປອນເຊີບໍ່ມີເພິ່ນວ່າ ຢາກຂາດທາດນ້ຳຕານຫຼາຍເລີຍເພິ່ນວ່າຊ່ວງນີ້. ໂຕຊິມີທາດນ້ຳຕານນີ້ກໍໝາກມ່ວງແຫຼະເພິ່ນວ່າ ສ່ວນນ້ຳສົ້ມນ້ຳຫວານນີ້ກໍບໍ່ຈັກມີເພິ່ນວ່າຊ່ວງນີ້ເນາະ. ສຳລັບຂະໜາດສາລາຫຼັງໃໝ່ທີ່ເພິ່ນປຸກນີ້ ກໍຄືມີຄວາມກວ້າງຢູ່ 4 ແມັດ ຄວາມຍາວ 28 ແມັດເນາະ. ຖືວ່າບໍ່ທຳມະດາເດ້ເນາະ. ຖືວ່າຍິ່ງໃຫຍ່ສົມຄວນ ຖືວ່າໝົດທຶນໄປກັນຫຼາຍພໍສົມຄວນເນາະ ທັງຄ່າສ້າງ ແລ້ວກໍຄ່າວັດຖຸ ຖືວ່າຫຼາຍເຕີບເດ້ພີ່ນ້ອງເດ້. ເອົາ ປີນີ້ຈັດເຕັມເຊັ່ນເກົ່າເຊັ່ນເຄີຍເນາະ ສອງມື້ສອງຄືນເນາະ ຈັດເຕັມ. ລາງວັນກໍຊິສູງເນາະ. ເອົາ ສະນັ້ນກະປະຊາສຳພັນເຖິງນັກກິລາທັງຫຼາຍ ບ້ານອ້ອມຂ້າງກໍດີເນາະ ຕ່າງເມືອງກໍດີ ທີ່ສົນໃຈຢາກມາຮ່ວມແຂ່ງຂັນ ກະເຊີນມາຊ້ອມເນາະ. ບັດຕອນໃກ້ການແຂ່ງຂັນເນາະ ເຊີນຊ້ອມໄປຖ້າເນາະ. ກໍຈະແຈ້ງອີກທີໜຶ່ງວ່າເດືອນໃດ ປີໃດ ກໍຫຼັກໆກໍຄືຊ່ວງອອກພັນສາ ຫຼືວ່າຫຼັງພັນສາເນາະ. ກໍຕິດຕາມນຳກັນ ຕິດຕາມທາງຊ່ອງແອດມິນກໍໄດ້ ຫຼືວ່າຜູ້ອື່ນໆກໍໄດ້ ທີ່ເພິ່ນອັບໂຫຼດຂໍ້ມູນຂ່າວສານລົງໄປເນາະ. ຊ່າງເຮົາກໍບໍ່ແມ່ນຜູ້ອື່ນຜູ້ໄກເນາະ ໜຶ່ງໃນຫັ້ນກໍມີຢູ່ ກຳນັນ ຫຼືວ່າບ່າວແມັກ ຄົນຫົວໃຈຫຼໍ່ເນາະ ຖືວ່າຊ່າງປະຈຳຖິ່ນໂພນງາມເລີຍແຫຼະ. ນີ້ຕົວຈິງສຽງຈິງ ແລ້ວກໍພິເສດປີນີ້ເພິ່ນກໍໄດ້ເຮືອໃໝ່ໄດ໋ພີ່ນ້ອງເອີຍເນາະ ຖືວ່າບໍ່ທຳມະດາ ໄດ້ເຮືອໃໝ່ແກະກ່ອງ ເພິ່ນວ່າຊິເອົາແຊ້ມພຸ້ນແຫຼະປີນີ້ ເພິ່ນວ່າຊິສະຫຼອງແຊ້ມກັບເຮືອໃໝ່ເພິ່ນເນາະ. ມາຕິດຕາມນຳກັນວ່າເພິ່ນຊິປະສົບຜົນສຳເລັດ ເພິ່ນຊິປະສົບດັ່ງຄວາມຄາດຫວັງໄວ້ຫຼືບໍ່ເນາະ. ປີນີ້ກະຕິດຕາມນຳກັນ ເພິ່ນວ່າ ສະຖາມເພິ່ນນີ້ ເພິ່ນວ່າ ໂອ້ ບໍ່ປານໃດ ໝູ່ຄູ່ກໍເອົາເມຍໝົດແລ້ວ ເພິ່ນວ່າ ເອົາເມຍປະໝົດແລ້ວ ແຕ່ກໍຍັງຄອງໂສດຢູ່ຕະຫຼອດ. ເບິ່ງ ຕີນ ຊຸດລາຍນ້ອງ ຢູ່ຊັ້ນແບບແຂນ ທາງລຸ່ມເສົານີ້ແມ່ນເສົາດິນປະສົມເສົາໄມ້ທາງກາງເນາະ ຢ້ານມັນອ່ອນ ເລີຍໃສ່ເສີມເສົາໄມ້ໃສ່. ທາງເທິງນີ້ແມ່ນເປັນເສົາໄມ້ເນາະ. ຖືວ່າມູນຄ່າມະຫາສານພໍສົມຄວນ ຫຼັງນີ້ກໍໄດ້ເນາະ ຄືຊິບໍ່ຕ່ຳກວ່າ 70-80 ລ້ານ ຫຼື 100 ລ້ານເນາະ. ຕ່ຳໆນີ້ປະມານ 100 ລ້ານພຸ້ນແຫຼະເນາະ. ຕົວຈິງການສ້າງຊຸມື້ນີ້ເນາະ ສິ້ນເປືອງຫຼາຍ ເພາະວ່າຄ່າວັດຖຸເຂົ້າຂອງຫຍັງຕ່າງໆກະຂຶ້ນລາຄາໝົດເນາະ. ເອົາ ກະຂໍຈົບຄລິບພຽງເທົ່ານີ້ເນາະ. ຈັ່ງໃດກະຝາກເຂົ້າມາຕິດຕາມ ແລ້ວກະກົດໄລ ກົດແຊ ກົດຕິດຕາມໄວ້ ແລ້ວກະຮັບຊົມ ເພື່ອເປັນກຳລັງໃຈໃຫ້ທາງແອດມິນເນາະ. ແລ້ວກະເພື່ອບໍ່ຢາກພາດວິດີໂອໃໝ່ໆ ໃນຄັ້ງຕໍ່ໄປ ກະຂໍຝາກກົດຕິດຕາມ ກົດໄລ ກົດແຊເດີພີ່ນ້ອງເດີ. ເຈົ້າ ເອົາ ສະບາຍດີ.